ຊິພາທຸກຄົນມາເບິ່ງພາຍໃນເຮືອນແຫ່ງໜຶ່ງ ຕອນໝາກເຫັບກຳລັງຕົກ ວ່າມັນເປັນຈັ່ງໃດທຸກຄົນ ໄປເບິ່ງກັນ. ປາ ເປັນຕາຢ້ານຂະໜາດເນາະທຸກຄົນເນາະ. ນີ້ເຈົ້າຂອງເຮືອນເພິ່ນຖ່າຍໄດ້ໜ້ອຍໜຶ່ງ ເປັນຕາຢ້ານຂະໜາດ ຈັກຊິຢູ່ຈັ່ງໃດເນາະທຸກຄົນ. ຖ້າແມ່ນເລື່ອງແນວນີ້ເກີດຂຶ້ນກັບເຮົານີ້ກໍ ໂອ້ ທຳໃຈບໍ່ໄດ້ເລີຍ. ຈັ່ງໃດກໍເປັນກຳລັງໃຈໃຫ້ຜູ້ທີ່ປະສົບໄພໃນເທື່ອນີ້ເດີ. ຂໍໃຫ້ຜ່ານພົ້ນໄປໄວໆ ສູ້ໆໆ. ປາ ທຸກຄົນ ມັນເກີດຫຍັງຂຶ້ນກັບບ້ານເມືອງເຮົາທຸກຄົນ? ນີ້ກໍເປັນອີກໜຶ່ງສະຖານທີ່ເນາະທຸກຄົນ ທີ່ໄດ້ຮັບຜົນກະທົບຈາກໄພທຳມະຊາດໃນເທື່ອນີ້. ໝາກເຫັບຕົກໃສ່ງານດອງທຸກຄົນ. ອັນນີ້ຈະເປັນງານດອງຢູ່ບ້ານຈັນສະຫວ່າງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນເດີທຸກຄົນ. ກຳລັງກຽມງານດອງ ໝຸ່ນເບິດໂຕະເຕັນຕັ່ງນະທຸກຄົນຫັ້ນນະ. ຫຼັງຄາເຮືອນທຸກຄົນ ເບິ່ງຫຼັງຄາເຮືອນ ໝຸ່ນອຸ້ຍປຸ້ຍ ປານສະຫະລັດອາເມລິກາຍິງອີຣານເອົາໂລດທຸກຄົນ. ປາດໂທ້ ຕັ້ງແຕ່ເກີດມາອາຍຸຈົນຮອດ 36 37 ປີ ຍັງບໍ່ເຄີຍເຫັນໝາກເຫັບໃຫຍ່ສ່ຳນີ້ຕົກໃສ່ຫຼັງຄາເຮືອນຈັກເທື່ອ. ອັນນີ້ມັນໝຸ່ນອີ່ຫຼີຫຼໍທຸກຄົນ? ອັນຫຼັງຄາເຮືອນນີ້ເປັນກະເບື້ອງເດ້ທຸກຄົນ ເປັນກະເບື້ອງຍັງແຕກນະ. ອັນນີ້ລົດລາວກໍຈົນບູມເບິດນີ້ນະ. ປາ ເປັນຕາອີ່ຕົນ ເປັນຕາອີ່ຕົນບ້ານເມືອງເນາະທຸກຄົນຫັ້ນນະ. ລາວໄປເບິ່ງລົດລາວນີ້ບູມເບິດ ຫຼັງຄາກໍບູມເບິດທຸກຄົນ. ໂອ້ ອັນຕະລາຍຂະໜາດໄພທຳມະຊາດນີ້. ຈັ່ງໃດກໍຢ່າ ຝາກໃຫ້ທຸກຄົນສູ້ໆເດີທຸກຄົນເດີ. ສຳລັບຜູ້ທີ່ພົບໄພພິບັດໃນເທື່ອນີ້ກໍຂໍໃຫ້ສູ້ໆຕໍ່ໄປ ແລະກໍສຳລັບຜູ້ທີ່ຍັງບໍ່ໄດ້ພົບບໍ່ໄດ້ເຈີ ກໍໃຫ້ມີສະຕິລະມັດລະວັງນຳກັນເດີທຸກຄົນເດີ. ເປັນກຳລັງໃຈໃຫ້ພີ່ນ້ອງເບິດສູ່ຜູ້ສູ່ຄົນ ສູ້ໆນຳກັນ. ເອົາລະທຸກຄົນ ຖ້າຫຼັງຝົນຍ່ອມສົດໃສສະເໝີທຸກຄົນ. ລ່າສຸດ ໝໍນິດ ເຈົ້າຂອງຄລີນິກສູນຄວາມງາມ ດັອກເຕີນິດ ໄດ້ອອກມາປະກາດໃນເຟສບຸກຕົນເອງວ່າ ຈະຊ່ອຍເຫຼືອປະຊາຊົນທີ່ໄດ້ຮັບໄພພິບັດໃນເທື່ອນີ້ ບໍ່ວ່າຊິເປັນບ້ານໜອງແຕ່ງ ບ້ານຈັນສະຫວ່າງ ເຮືອນໃດທີ່ໄດ້ຮັບຜົນກະທົບນີ້ ໝໍນິດຊິໄດ້ບໍລິຈາກໃຫ້ເຮືອນໜຶ່ງ 5 ລ້ານກີບທຸກຄົນ. ໂດຍໝໍນິດນີ້ໄດ້ເບີກເອົາເງິນສ່ວນຕົວອອກມາ 100 ລ້ານກີບ ເພື່ອຊ່ອຍປະຊາຊົນໃນເທື່ອນີ້ທຸກຄົນ. ນອກຈາກງາມແລ້ວ ຍັງນິດໄສດີອີກ ເປັນຄົນທີ່ມີບຸນວາສະໜາດີທຸກຄົນ. ໄປຟັງຄລິບລາວເລີຍທຸກຄົນ. ໝໍໄດ້ເບີກເງິນເນາະ ຈຳນວນ 100 ລ້ານກີບເນາະ ໃຫ້ຜູ້ຈັດການລຽບຮ້ອຍເນາະ. ມື້ອື່ນເດີ ທີມງານສູນຄວາມງາມ ດັອກເຕີນິດ ຈະລົງໄປຫາເນາະ ໄປເບິ່ງວ່າໝໍຈະຊ່ວຍຄົນທີ່ແບບຈຳເປັນທີ່ສຸດກ່ອນເນາະ. ຄືໝໍວ່າແຫຼະ ເຮືອນໃດທີ່ມີແບບເດັກນ້ອຍ ຫຼື ຜູ້ເຖົ້າຈັ່ງຊີ້ ຮູ້ສຶກວ່າ ໂອ້ຍ ໄປຕໍ່ບໍ່ໄຫວອີ່ຫຼີ ບໍ່ຮູ້ຊິຫາທາງອອກຈັ່ງໃດຈັ່ງຊີ້ ຈະໄປຊ່ວຍອັນທີ່ຈຳເປັນ ແລະ ເດືອດຮ້ອນກ່ອນເນາະ. ກໍຄືມີນ້ອງຊາຍໝໍ ແລ້ວກໍທີມງານໄປເນາະ ແລ້ວກໍຜູ້ຈັດການໄປເບີກເງິນໃຫ້ລຽບຮ້ອຍໄປແລ້ວເນາະ. ສ່ວນໝໍນັ້ນຢູ່ສາຂາບໍ່ແກ້ວເນາະທຸກຄົນເນາະ. ຖ້າໝໍຢູ່ນະ ໝໍໄປແນ່ນອນເນາະ ລົງພື້ນທີ່ດ້ວຍຕົວເອງ. ແຕ່ວ່າອັນນີ້ໝໍບໍ່ຢູ່ເນາະ ຝາກເປັນກຳລັງໃຈໃຫ້ທຸກຄົນເດີ. ຂໍໃຫ້ສູ້ໄປນຳກັນເນາະ ຂໍໃຫ້ພົ້ນວິກິດນີ້ໄປນຳກັນເນາະ. ໝໍເຊື່ອເລີຍວ່າ ຖ້າເຮົາຜ່ານພົ້ນຈຸດນີ້ໄປໄດ້ ເຮົາຈະເຂັ້ມແຂງຂຶ້ນເນາະ. ກໍສູ້ໆເປັນກຳລັງໃຈໃຫ້ເນາະ. ອັນນີ້ກໍຂໍສະແດງຄວາມຍິນດີກັບພໍ່ແມ່ພີ່ນ້ອງທີ່ໄດ້ຮັບຜົນກະທົບໃນເທື່ອນີ້ເດີ ທີ່ໄດ້ຜູ້ໃຫຍ່ໃຈດີນີ້ມາຊ່ອຍເຫຼືອ. ເຖິງຊິບໍ່ຫຼາຍເນາະ ທີ່ຊິເປັນເຮືອນລະ 5 ລ້ານກີບກໍຢ່າ ແຕ່ວ່າມັນກໍສາມາດຊ່ອຍບັນເທົາຊີວິດເຮົາໄປໄດ້ຫຼາຍເຕີບເນາະທຸກຄົນ. ແລະກໍຂໍຊື່ນຊົມກັບນ້ຳໃຈອັນງົດງາມຂອງໝໍນິດເດີ. ຂໍໃຫ້ເພິ່ນຄ້າຂາຍລ່ຳລວຍ ເຮັງໆ ປັງໆ ເນາະທຸກຄົນເນາະ. ອັນນີ້ກໍຂໍຊື່ນຊົມ ແລະ ອະນຸໂມທະນານຳກັນເນາະທຸກຄົນ.